ສະຫວັດດີ ສະບາຍດີຄັບ ພີ່ນ້ອງທຸກໆຄົນ. ມື້ນີ້ມາຕາມຕໍ່ເນາະ ເຄສນ້ອງລິນດາ ນ້ອງກັນຍາເນາະ. ຕອນນີ້ກະໄດ້ມີຜູ້ໃຈບຸນຍື່ນມືເຂົ້າມາຊ່ວຍເນາະ ພີ່ນ້ອງເນາະ ເລື່ອງຊື້ທີ່ດິນ ຊື້ທີ່ຊື້ທາງໃຫ້ນ້ອງ. ຕອນນີ້ກະໂອເຄເນາະ ຕອນນີ້ຕາມເບິ່ງໃນຄລິບຂອງບ່າວນ້ອຍ ເພິ່ນກະມີການໄປວັດແທກທີ່ດິນ ຫຼືວ່າຊື້ທີ່ດິນໃຫ້ນ້ອງເປັນທີ່ຮຽບຮ້ອຍເນາະ ຕອນນີ້ເນາະ. ດິນກະຕົກຢູ່ໃນລາຄາ 8 ລ້ານກີບ ພີ່ນ້ອງເອີຍ 8 ລ້ານກີບເນາະ ຕາມທີ່ວ່າ FC ຫຼືວ່າຜູ້ໃຈບຸນສົ່ງເງິນໄປສົມທົບໃຫ້ເນາະ ເພາະວ່າມັນມີເງິນງົບແຕ່ 8 ລ້ານເນາະ ກະເລີຍຂໍທາງຜູ້ໃຈບຸນທີ່ຊ່ວຍເຫຼືອນ້ອງ ກະເລີຍຂໍທາງເຈົ້າຂອງທີ່ທີ່ເພິ່ນຢາກຂາຍດິນນັ້ນນະ ພີ່ນ້ອງເອີຍ ທີ່ເພິ່ນຊິຂາຍດິນນັ້ນ ແລກໆເພິ່ນວ່າຊິຂາຍດິນຢູ່ 15 ລ້ານກີບເນາະ ແຕ່ເງິນຜູ້ໃຈບຸນທີ່ຊ່ວຍເຫຼືອໄປມັນບໍ່ພໍ ກະເລີຍຂໍທາງເຈົ້າຂອງທີ່ດິນ ເພິ່ນກະຍອມຂາຍໃຫ້ໃນລາຄາ 8 ລ້ານ ພີ່ນ້ອງເອີຍ. ກະຍິນດີກັບນ້ອງເນາະ ພີ່ນ້ອງເນາະ ທີ່ວ່ານ້ອງໆໄດ້ດິນໄດ້ດອນແລ້ວ. ແຕ່ຕອນນີ້ເດ້ ພີ່ນ້ອງ ເພິ່ນກຳລັງທຳການວັດແທກຢູ່ເນາະ ແຕ່ບໍ່ຮູ້ວ່າຊິໄດ້ຂະໜາດກວ້າງເທົ່າໃດທຸກຄົນເນາະ. ກະຍິນດີນຳນ້ອງ ພີ່ນ້ອງເອີຍ ນ້ອງລິນດາ ນ້ອງກັນຍາ ນ້ອງໆທັງສອງເນາະ ທີ່ຈະໄດ້ມີທີ່ດິນເປັນຂອງຕົວເອງແລ້ວທຸກຄົນເດີ. ອັນນີ້ທຳງານໄປກະວ່າຫາຍເມື່ອຍເດີທຸກຄົນເດີ. ລໍລຸ້ນກັບນ້ອງເພິ່ນ ລໍລຸ້ນກັບນ້ອງເພິ່ນຫຼາຍມື້ຫຼາຍວັນມາເນາະ ນັບແຕ່ແລກໆທີ່ຜູ້ໃຫຍ່ເພິ່ນຍື່ນມືເຂົ້າຊ່ວຍເຫຼືອ ທີ່ວ່າຊື້ອຸປະກອນມາທຳຄົວເນາະ ທັງທີ່ຢູ່ທີ່ນອນແຫຼະ ເພາະວ່ານ້ອງເຂົາບໍ່ມີຫຍັງເນາະ ທີ່ວ່ານ້ອງໆເຂົາອາໄສຢູ່ນຳປ້ານຳລຸງຫັ້ນແຫຼະທຸກຄົນເດີ. ເຮົາກະດີໃຈເນາະ. ບາດນີ້ກະໄດ້ດິນສົມຫວັງຈົບເຈືອ ພີ່ນ້ອງເອີຍ ທີ່ຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍເນາະ ດິນໃນລາຄາ 4 ລ້ານ ໃນລາຄາ 8 ລ້ານເນາະ 8 ລ້ານກະໝື່ນກວ່າບາດ ພີ່ນ້ອງເນາະ ປະມານ 13,000 13,000 ບາດນີ້ແຫຼະ ພີ່ນ້ອງເອີຍ ປະມານນີ້ແຫຼະ ງົບລາຄາ 8 ລ້ານເນາະ. ແຕ່ວ່າກະຕິດຕາມເບິ່ງວ່າເພິ່ນຈະໄດ້ດິນກວ້າງຈັກແມັດເນາະ ພີ່ນ້ອງເນາະ ກະລໍຊົມນຳກັນທຸກຄົນເອີຍ. ຕອນນີ້ເພິ່ນກຳລັງວັດແທກຢູ່ເນາະທຸກຄົນເນາະ ແຕ່ເຮົາຊິໃຫ້ເບິ່ງເປັນຊ່ວງໆເນາະ ຫຼັງຈາກເພິ່ນວັດແທກແລ້ວນະເດ້ທຸກຄົນເອີຍ. ແຕ່ຕອນນີ້ເພິ່ນກຳລັງເຮັດບົດບັນທຶກກັນຢູ່ເນາະ ພີ່ນ້ອງ. ສະຫຼຸບແລ້ວດິນທີ່ວ່ານ້ອງລິນດາ ນ້ອງກັນຍາໄດ້ກະຄື 15 ຄູນ 16 ແມັດ ພີ່ນ້ອງເອີຍ ກະຖືວ່າກວ້າງສົມຄວນເດ້ ພີ່ນ້ອງ ຖືວ່າກວ້າງເດ້ 15 ຄູນ 16 ເນາະ ໃນລາຄາ 8 ລ້ານ ກະຖືວ່າໂອເຄຢູ່ເນາະ. ຕອນນີ້ນາຍບ້ານເພິ່ນກຳລັງມາເຊັນເຮັດບົດບັນທຶກຊື້ຂາຍກັນເນາະ ລະຫວ່າງເຈົ້າຂອງດິນກັບຜູ້ຮັບຊື້ເນາະ ຄືນ້ອງກັນຍາກັບນ້ອງລິນດາເນາະ. ຕອນນີ້ນາຍບ້ານເພິ່ນກຳລັງເຮັດບົດບັນທຶກຢູ່ທຸກຄົນເລີຍ. ໂອເຄ ທຸກຄົນກະລໍຊົມກັນໄປຍາວນຳກັນເລີຍເນາະ ພີ່ນ້ອງເນາະ. ດຽວຈະຖ່າຍເບິ່ງ ພີ່ນ້ອງເອີຍ. ກະມືໃໝ່ຫັດທຳຄລິບກະຊິປະມານນີ້ແຫຼະທຸກຄົນເອີຍ. ມີຫຍັງກະແນະນຳແດ່ເດີວ່າ ຂັ້ນຕອນຈັ່ງໃດໃນການຖ່າຍແອັບເປັນຊ່ອງສອງຊ່ອງນະ ອັນນີ້ກະບໍ່ຮູ້ທຸກຄົນເອີຍ. ໂອ້ຍ ກະດີໃຈນຳນ້ອງໆເພິ່ນທຸກຄົນ ທີ່ວ່າເພິ່ນຈະໄດ້ມີທີ່ດິນເປັນຂອງຕົວເອງຮຽບຮ້ອຍແລ້ວເນາະ. ຕອນນີ້ເພິ່ນກະຄືວັດແທກກັນເປັນທີ່ຮຽບຮ້ອຍແລ້ວທຸກຄົນເດີ. ໄດ້ຢູ່ 15 ຄູນ 16 ແມັດເນາະ ກວ້າງ 15 ຍາວ 16 ພີ່ນ້ອງເອີຍ. ກະໃນລາຄາ 8 ລ້ານກີບເນາະ ແລ້ວກະຍັງມີເສຍຄ່າທຳນຽມບ້ານເພິ່ນອີກ ກະປະມານຢູ່ 700,000 ກວ່າບໍ ພີ່ນ້ອງເອີຍ ກະປະມານຢູ່ພັນກວ່າບາດເນາະ 1,400 ບາດນີ້ແຫຼະ ຄ່າທຳນຽມບ້ານເພິ່ນ. ໂອເຄເນາະທຸກຄົນເນາະ ຫຼາຍຄົນທີ່ຕິດຕາມກະຊິດີໃຈນຳນ້ອງໆເພິ່ນຢູ່ດອກເນາະ. ທາງນີ້ກະ ໂອ້ຍ ດີໃຈຫຼາຍພີ່ນ້ອງເອີຍ ທຳງານກະຈົນບໍ່ເມື່ອຍ ວ່າເຫັນນ້ອງເພິ່ນ ຈັ່ງໃດກໍຝາກກົດຕິດຕາມໃຫ້ເດີພີ່ນ້ອງເດີ ມືໃໝ່ທຳຄລິບທຳຊ່ອງເນາະ ຄືຍັງຕັດຕໍ່ຍັງບໍ່ທັນເປັນທຸກຄົນນີ້ ກໍຝາກໃຫ້ກຳລັງໃຈແດ່ເນາະ. ເຮົາກໍມາລຸ້ນມາເຊຍກັບນ້ອງໄປເນາະ. ນີ້ຕອນນີ້ນາຍບ້ານກໍໃຫ້ນ້ອງເພິ່ນເຊັນລົງຊື່ເນາະພີ່ນ້ອງ. ນ້ອງເພິ່ນກໍຮຽນຈົບ ປ. ໃດ ປ.3 ຫຼື ປ.4 ນີ້ແຫຼະພີ່ນ້ອງເອີຍ. ນ້ອງເພິ່ນກໍຮຽນໜັງສືລາວເປັນຈົບເຈື່ອເນາະ ນ້ອງລິນດາເນາະ. ມີແຕ່ນ້ອງກັນຍາທີ່ບໍ່ໄດ້ເຂົ້າໂຮງຮຽນ ກໍຂຽນບໍ່ເປັນທຸກຄົນເລີຍນີ້. ໂອເຄ ລົງຊື່ຂອງນ້ອງລິນດາຮຽບຮ້ອຍເນາະ. ນ້ອງກັນຍາບໍ່ເປັນໜັງສື ເພິ່ນກໍຊິທຳການແປະໂປະອອກແຫຼະທຸກຄົນເດີ. ທາງນາຍບ້ານເພິ່ນກໍເຊັນເອກະສານແລ້ວເນາະ ຢັ້ງຢືນການຊື້ຂາຍຖືກຕ້ອງເນາະ ຕາມລະບຽບກົດໝາຍຂອງບ້ານເນາະ. ຕອນນີ້ກໍຄືເຮັດໃບຊື້ຂາຍໄປກ່ອນນີ້ ແຕ່ບໍ່ທັນເປັນໃບຕາດິນຂອບທອງເດີທຸກຄົນເດີ. ຄືມີຫຼັກຖານພະຍານອາດຊິມີຢູທູບເບີເນາະ ຄືບ່າວພອນເນາະ ທີ່ລົງຊື່ນຳເນາະ ບ່າວພອນ ບ່າວນ້ອຍນຳບໍ່ກໍບໍ່ຮູ້. ໂອເຄ ຕໍ່ໄປກໍຍັງຂັ້ນຕອນຂອງການປູກເຮືອນເນາະ ປູກເຮືອນ ຫຼືວ່າສ້າງບ້ານໃຫ້ນ້ອງແຫຼະທຸກຄົນ. ນ້ອງເຂົາບໍ່ທັນມີທີ່ຢູ່ເນາະ ຄືກັບມັນກໍເປັນການດີເນາະ ທີ່ຊື້ໃຫ້ອອກຊື່ນ້ອງ ມັນກໍເພື່ອອະນາຄົດພາຍຂ້າງໜ້າເນາະ ທີ່ເຮົາຈະບໍ່ຮູ້ບໍ່ເຫັນເນາະ. ຖ້າອອກຊື່ປ້າຊື່ລຸງ ມັນອາດຈະມີການປ່ຽນແປງໃນອະນາຄົດເນາະ ທຸກຄົນເນາະ ເພາະວ່ານ້ອງກໍຍັງນ້ອຍຕອນນີ້. ດີແລ້ວທີ່ອອກເປັນຊື່ນ້ອງໄວ້ກ່ອນ. ທາງຢູທູບເບີສາຍບຸນນະກໍລອບຄອບຢູ່ພີ່ນ້ອງເອີຍ ທຳການໃນເຂດນີ້ເນາະ ກໍຖືວ່າເພິ່ນກະວາງແຜນນຽບຢູ່ ທຸກຄົນກໍເຫັນດີນຳເນາະ. ກໍເຄີຍຄອມເມັນວ່າໃຫ້ອອກຊື່ນ້ອງເດີ ເພື່ອຄວາມປອດໄພໃນອະນາຄົດພີ່ນ້ອງເອີຍ ໃນເງິນ ບໍ່ເງິນ 5 ລ້ານກີບທຸກຄົນ. ນ້ອງກໍເປັນຊິຈົບສິ້ນແລ້ວພີ່ນ້ອງເອີຍ ນ້ອງກໍໄລ່ເປັນທີ່ຮຽບຮ້ອຍເນາະ. ເຮົາກໍດີໃຈນຳນ້ອງໆທຸກຄົນເລີຍ. ນີ້ ຕອນນີ້ນາຍບ້ານເພິ່ນກໍຈ້ຳກາເນາະ ຕີຕາ ຈ້ຳກາເອກະສານເປັນຫຼັກຖານຖືກຕ້ອງຄັກແນ່ແລ້ວທຸກຄົນເລີຍ. ກໍດີໃຈນຳນ້ອງໆເພິ່ນ. ຄືຖ່າຍແບບນີ້ແຫຼະທຸກຄົນເອີຍ ຍັງເຮັດຫຍັງບໍ່ເປັນເນາະ ເລີຍຖ່າຍໃຫ້ພີ່ນ້ອງເບິ່ງນຳກັນເນາະ. ແບບນີ້ແຫຼະ ມີຄອມເມັນດີໆແນະນຳໃນການຕັດຕໍ່ ໃນການຖ່າຍ ກໍຄອມເມັນບອກເດີພີ່ນ້ອງເດີ. ຄືບໍ່ມີຫຍັງດອກ ໃຊ້ໂທລະສັບນີ້ແຫຼະຖ່າຍເນາະ ເພາະວ່າເຮົາກໍບໍ່ມີເຄື່ອງທັນສະໄໝເນາະ. ໂອເຄ ຕໍ່ໄປກໍເປັນການມອບໃບການຊື້ຂາຍໃຫ້ກັບນ້ອງແຫຼະເນາະ ທຸກຄົນເນາະ. ຕໍ່ໄປກໍຊິເປັນການມອບເງິນມອບຄຳ ຈົບສິ້ນເນາະ. ເຄສນີ້ກໍຖືວ່າ ຖືໂອກາດນີ້ເລີຍເນາະ ຂອບບຸນຂອບຄຸນຜູ້ໃຫຍ່ທີ່ມາຍື່ນມືເຂົ້າມາຊ່ວຍເຫຼືອນ້ອງໆເນາະ. ຕອນກໍເປັນການມອບເງິນຮຽບຮ້ອຍແລ້ວເນາະ ທັງ 8 ລ້ານກີບເນາະ ເປັນໝື່ນກວ່າບາດພີ່ນ້ອງເອີຍ ປະມານຢູ່ 13,000 ບາດນີ້ແຫຼະ ຕາມເຣດເງິນປັດຈຸບັນເນາະ. ກະໂອເຄ ໂອກາດນີ້ກະ ທາງຜູ້ຂ້າກະຂໍຂອບບຸນຂອບຄຸນຜູ້ໃຈບຸນເດີ ທີ່ຊ່ວຍເຫຼືອນ້ອງໆເນາະ. ກະຜູ້ໃດເຂົ້າມາຮັບຊົມກໍຝາກກົດໄລ ຝາກໃຫ້ກຳລັງໃຈເດີພີ່ນ້ອງເດີ. ເຄສນ້ອງລິນດາ ນ້ອງກັນຍາເນາະ ພີ່ນ້ອງ ລໍລຸ້ນຕໍ່ໄປວ່ານ້ອງຊິມີທີ່ຢູ່ ແລະ ບ້ານ ແລະ ເຮືອນເປັນຂອງຕົວເອງບໍ່ອີກເນາະ ພີ່ນ້ອງເນາະ ອີກເນາະ ລໍກັນອີກຍາວທຸກຄົນ. ກະຖືໂອກາດນີ້ຂອບບຸນຂອບຄຸນທຸກຄົນທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ຝາກກົດໄລ ຝາກກົດຕິດຕາມໃຫ້ແດ່ພີ່ນ້ອງເອີຍ ໃຫ້ໄດ້ຕິດຕາມຈັກພັນຄົນແດ່ຕອນນີ້ ຄືຜູ້ຕິດຕາມຫຼັກຮ້ອຍເນາະທຸກຄົນ ຜູ້ຕິດຕາມໜ້ອຍດຽວຕອນນີ້. ກໍໂອເຄທຸກຄົນ ກໍຖືໂອກາດນີ້ບາຍ. ໂອເຄ ເຮົາກໍຊິປິດຄລິບກ່ອນທຸກຄົນ.